AI ບໍ່ແມ່ນທາງເລືອກ, ແຕ່ AI ແມ່ນທາງລອດຂອງຜູ້ບໍລິຫານ, ຜູ້ປະກອບການ ແລະ ນັກທຸລະກິດຍຸກໃໝ່ເນາະ ໄດ້. ຢ່າງວ່າວຽກສ້າງຄອນເທັນ ສົມມຸດວ່າເນາະ ແຕ່ລະມື້ສ້າງຄອນເທັນໃຫ້ຂ້ອຍແດ່ ຈັ່ງຊີ້ນະ. ຄອນເທັນແນວໃດ ຈັ່ງຊີ້ ດຽວຈັກໜ່ອຍເຂົາຈະຊິພາຂຽນພຣອມຕ່າງໆເນາະ. ຮູ້ສຶກວ່າເປັນອີ່ຫຍັງທີ່ຄົນໃນຍຸກນີ້ມັນຕ້ອງໄດ້ຮຽນຮູ້ເນາະ ເອີ້ນວ່າຕອນນີ້ຫຼາຍບໍລິສັດ ຫຼາຍອົງກອນກຳລັງຄົ້ນຫາ ແລະ ກຳລັງເອີ້ນວ່າຕາມຫາຢູ່ ກະຊ່ວຍໃນເລື່ອງຂອງການຕະຫຼາດຫຼາຍໆເລີຍເນາະ. ຮູ້ສຶກດີໃຈຫຼາຍທີ່ວ່າໄດ້ເຂົ້າມາຮຽນຮູ້ກ່ຽວກັບການສ້າງຄອນເທັນຄຣີເອເຕີກ່ຽວກັບ AI ຫຼືວ່າການສ້າງແຜນຕະຫຼາດດ້ວຍ AI. ດີໃຈທີ່ສຸດເລີຍໄດ້ມາຮຽນ AI Marketing ກັບອະນຸວົງ. ມື້ນີ້ໄດ້ມາຮຽນຮູ້ກ່ຽວກັບການເຮັດ AI. ດັ່ງນັ້ນແລ້ວເນາະ ຢາກຈະໃຫ້ສ້າງອະນຸວົງເຮັດແບບນີ້ອີກຫຼາຍໆເທື່ອ ເພາະວ່າການຮຽນຮູ້ໃນໂລກປັດຈຸບັນນີ້ ເຮົາຕ້ອງໃຊ້ AI ແລະ ມັນຈຳເປັນທຸກໆອາຊີບ ທຸກໆສາຂາ ຈຳເປັນຕ້ອງໄດ້ຮຽນຮູ້. ມື້ນີ້ໄດ້ມີໂອກາດມາຮຽນຮູ້ທັກສະໃໝ່ໆຂອງ AI ເນາະ ເພາະທີ່ຜ່ານມາສ່ວນໂຕກໍໄດ້ໃຊ້ AI ຫຼາຍໂຕມາຢູ່ ແຕ່ມື້ນີ້ຫຼັງຈາກທີ່ມາຮຽນໃຊ້ແລ້ວ ຮູ້ສຶກວ່າມັນງ່າຍ, ຄຸນນະພາບ ແລະ ກັບປະສິດທິພາບຂອງ AI ອະ ດີຂຶ້ນຫຼາຍ. ຢາກໃຫ້ພວກເຮົາເປີດໃຈມາຮຽນ, ມາເພີ່ມທັກສະ AI ໄປນຳກັນ. ແທນທີ່ເຮົາຊິມານັ່ງຂຽນພຣອມວ່າໃຫ້ລາວເຮັດໂທນເປັນສີເຫຼືອງເດີ ເຮັດອາດເວີກໃຫ້ອອກມາເປັນແບບນີ້ເດີ ນີ້ວິທີມັນງ່າຍກວ່ານັ້ນ. I am so happy to attend the training today. The AI training was very easy and useful. I have learned a new skill that I can use in my daily work. ກ່ອນໜ້ານີ້ຫັ້ນແມ່ນມີບັນຫາທີ່ວ່າເຮົາຂາດທີມງານເນາະ ເລື່ອງການຕະຫຼາດກຣາຟິກ ທີ່ວ່າສ້າງຮູບພາບ ຫຼືວ່າວິດີໂອເນາະ ເຮົາໄປຊອກທີມງານກະຫຍຸ້ງຍາກຫຼາຍ ຄ່າໃຊ້ຈ່າຍກະສູງ. ຫຼັງຈາກທີ່ວ່າຂ້າພະເຈົ້າເຂົ້າມາຮຽນແລ້ວ ກໍເຫັນວ່າມີເຄັດລັບ ມີທັກສະໃໝ່ໆດີໆ ທີ່ວ່າລະດັບ CEO ເນາະ ຕ້ອງໄດ້ຮຽນຮູ້ ຫຼືວ່າແຕ່ລະບໍລິສັດທີ່ວ່າມີທີມງານທາງດ້ານການຕະຫຼາດ ກໍສາມາດເຂົ້າມາຮຽນຮູ້ໄດ້. ທ່ານພ້ອມແລ້ວຫຼືຍັງທີ່ຈະໃຫ້ AI ປ່ຽນແປງຊີວິດຂອງທ່ານ? ຂ້າພະເຈົ້າ ຫັດສະຫວັນ ແຫ່ງມະນີຄູເຊັງ ໄດ້ມາເຂົ້າຫຼັກສູດສຳມະນາໃນຫົວຂໍ້ AI Marketing for Entrepreneur ຫຼືວ່າການຕະຫຼາດ AI ສຳລັບຜູ້ປະກອບການ ກໍຄື Mindset AI ສາມາດປ່ຽນແປງຊີວິດ ຂັບເຄື່ອນທຸລະກິດຂອງເຮົາໃຫ້ເຕີບໃຫຍ່ໄດ້. ອັນທີສອງກໍຄືທັກສະໃນການໃຊ້ AI ການສ້າງ AI Agent ຜ່ານ ChatGPT. ທີສາມ ຂ້າພະເຈົ້າໄດ້ສາມາດສ້າງເຄືອຂ່າຍ ສ້າງຄວາມສຳພັນກັບຜູ້ປະກອບການທີ່ມາຮຽນ AI ດ້ວຍກັນ. ຢາກເຊີນຊວນທຸກໆທ່ານເຂົ້າຄອສ AI Marketing ນຳກັນໃນຫຼັກສູດຕໍ່ໄປ. ຂໍຂອບໃຈ.